ແຕ່ວ່າການປະຕິບັດທຳ ແລະ ທຳມະນີ້ ຊ່ວຍດຶງສະຕິຂອງເຮົານີ້ກັບຄືນມາໄດ້ເນາະ, ຄືເຮັດໃຫ້ເຮົານີ້ມີສະຕິຂຶ້ນ. ເຮົາສາມາດຄິດໄດ້ວ່າ ການທີ່ເຮົາມືນຕາຂຶ້ນມາແຕ່ລະມື້ນີ້ນະ, ເຮົາມີວຽກງານໃຫ້ເຮັດ, ເຮົາມີໜ້າທີ່ທີ່ເຮົາຕ້ອງເຮັດໃນແຕ່ລະວັນ, ມັນດີກວ່າທີ່ມື້ຕໍ່ມາ ເຮົາຕ້ອງຕື່ນມາຖາມຕົວເອງວ່າ ມື້ນີ້ເຮົາຕ້ອງເຮັດຫຍັງ? ເຮົາບໍ່ຮູ້ຊິເຮັດຫຍັງ, ເຮົາບໍ່ມີຫຍັງໃຫ້ເຮັດ. ແບບນີ້ຕັກວ່າມັນເປັນຄວາມຮູ້ສຶກທີ່ມັນບໍ່ດີ. ການທີ່ເຮົາຮູ້ວ່າແຕ່ລະມື້ເຮົາຕ້ອງເຮັດຫຍັງ, ເຮັດໜ້າທີ່ຫຍັງນະ, ມັນຊິເປັນວຽກທີ່ເປັນປະຈຳກະຢ່າ, ຊ້ຳໆຊາກໆ, ແຕ່ວ່າເຮົາເຮັດໜ້າທີ່ເຮົາໃຫ້ດີ ໃຫ້ທີ່ສຸດໃນມື້ນັ້ນ ກະພຽງພໍແລ້ວນະ. ຕັກໄດ້ຝຶກປະຕິບັດທຳມານີ້ດົນປານໃດແຫຼະ? ກະເຮົານີ້ເນາະ ທ່ຽວເຂົ້າທ່ຽວອອກນຳສູນປະຕິບັດທຳຫຼັກ 38 ນີ້ກະເປັນເວລາ ມັນບໍ່ແນ່ໃຈ ໜ້າຈະ 10 ປາຍປີ. ໂອ້ ກະດົນສົມຄວນ ດົນສົມຄວນ. ໂດຍ ຕັ້ງແຕ່ອາຍຸ 20 ປາຍ ຈົນດຽວນີ້ເນາະ ກະຈົບຈົນເຮັດວຽກ ໂດຍ ເຮັດງານເປັນປົກກະຕິແລ້ວ. ແລະ ຢາກຖາມຕັກວ່າ ຜົນໄດ້ຮັບຂອງການປະຕິບັດທຳກັບຊີວິດຂອງເຮົາເລີຍນະ ເປັນຈັ່ງໃດ? ທັງຊີວິດທາງແນວຄິດ, ທັດສະນະຄະຕິ, ອາລົມອາການ, ບວກກັບຊີວິດທາງຄອບຄົວ, ທາງການງານຕ່າງໆ. ອັນນີ້ເປັນຄຳຖາມທີ່ວ່າດີ ແລ້ວກໍມີປະໂຫຍດສຳລັບຕັກຫຼາຍເນາະ ເພາະວ່າຜ່ານການປະຕິບັດມາກະເປັນເວລາຫຼາຍປີ ທ່ຽວເຂົ້າທ່ຽວອອກກັບພໍ່ກັບແມ່ ແລ້ວກະນຳຄອບຄົວເນາະ. ສິ່ງທີ່ຕັກໄດ້ໃນປັດຈຸບັນຄື ເຮົາສາມາດນຳເອົາທຳມະນີ້ເນາະ ມານຳໃຊ້ໃນຊີວິດປະຈຳວັນໄດ້. ຄືຕັກໄດ້ຜ່ານວຽກຜ່ານງານນີ້ ເຂົ້າອອກເຂົ້າອອກນີ້ຫຼາຍບໍລິສັດແລ້ວ. ມັນເປັນວຽກທີ່ປະຈຳ, ມັນຊ້ຳຊາກຈຳເຈ ເຮັດໃຫ້ເຮົານີ້ເບື່ອໜ່າຍ ທີ່ວ່າເຮັດແຕ່ແນວເກົ່າ ແນວເກົ່າ ແນວເກົ່າແຕ່ລະມື້.